ຂັ້ນຕອນນີ້ເປັນຂັ້ນຕອນທີ່ສຳຄັນເນາະ ໃນການລອງຂອງເຮົາເນາະ. ບາງຄົນເຂົາອາດຊິບໍ່ລອງເນາະ ແຕ່ເຮົາຊິລອງເນາະນີ້. ເຫັນເນາະ. ເຂົາເອີ້ນນີ້ສັບກ້ານເນາະ ນີ້ເນາະ. ບາງຄົນ ຫຼືວ່າບາງຊ່າງເຂົາກໍອາດຊິບໍ່ລອງ ແຕ່ເຮົາຊິລອງເນາະ ເພື່ອຄວາມໝັ້ນໃຈ ແລະ ເພື່ອຄວາມແນ່ໃຈ ເພາະວ່າອາຍຸການໃຊ້ງານລົດນີ້ມັນຊິດົນເນາະ. ນີ້ຄືໂຕນີ້ນີ້ເນາະ ໂຕນີ້ມັນອາດຈະສຶກ ຫຼືວ່າປ່ຽນກໍໄດ້ເນາະ ໂຕສັບກ້ານຂອງມັນນີ້ເນາະ ເປັນຕົວຢ່າງແບບນີ້ ນີ້ເນາະ ນີ້ສັບກ້ານເນາະ ເຂົາເອີ້ນວ່າສັບກ້ານ. ໂຕນີ້ມັນອາດຊິຈ່ອຍເຂົ້າໄປເນາະ ເວລາເຮົາໃສ່ສາບນີ້ ນີ້ ເວລາເຮົາໃສ່ສາບນີ້ນະ ສາບເຂົ້າໄປນີ້ ເວລາເຮົາໃສ່ສາບເຂົ້າໄປນີ້ນະ ມັນອາດຊິຈ່ອຍເນາະ ໂຕນີ້ມັນຊິຈ່ອຍ. ເວລາເຮົາເອົາມາລອງໃສ່ນີ້ ໃສ່ຂໍ້ບ່ຽງເນາະ ຫຼືວ່າລູກດ່ຽວນີ້ ມັນຊິຫຼວມເນາະ ມັນຊິຫຼວມ. ເວລາເຮົາຊິຄ້ອນເບິ່ງກ່ອນນີ້ເນາະ ຖ້າເຮົາຊິປະກອບເຂົ້າເຄື່ອງໂລດກໍໄດ້ເນາະ ແຕ່ວ່າຖ້າເຮົາປະກອບເຂົ້າເຄື່ອງໂລດນີ້ ມັນຊິ ເວົ້າເລື່ອງວ່າ ຖ້າວ່າໂຕນີ້ມັນບຽນເນາະ ກ້ານມັນຫຼວມນີ້ ມັນກະເປັນການເສຍເວລາເຮົາເນາະ. ເຮົາຕ້ອງລອງຢູ່ນອກນີ້ ເພາະວ່າເພື່ອຄວາມໝັ້ນໃຈ ແລະ ຄວາມແນ່ໃຈ. ເວລາເຮົາໂຕນີ້ມັນລອງ ເຮົາລອງພໍດີເບິດເລີຍນີ້ເນາະ ລອງພໍດີເບິດແຕ່ລະກ້ານ ແຕ່ລະກ້ານນີ້ເນາະ ນີ້ ບາງອັນມັນກະຊິຜືດ ບາງອັນມັນກະຊິແໜ້ນເນາະ. ບາງອັນມັນຊິແໜ້ນ ບາງອັນມັນຊິຜືດເນາະ. ເຮົາລອງຢູ່ນີ້ແລ້ວ ຖືວ່າຖ້າລອງຢູ່ນອກຜ່ານແລ້ວ ຖືວ່າລຽບຮ້ອຍເລີຍເນາະ. ຖືວ່າເຮົາເຂົ້ານີ້ເລີຍເນາະ ເຮົາລອງນີ້ລຽບຮ້ອຍ. ນີ້ ມາເບິ່ງໂຕນີ້ ໂຕນີ້ກໍສຳຄັນເນາະ. ນີ້ ໂຕນີ້ກໍເວລາເຮົາລອງ ມັນຕ້ອງມີຄວາມຫຼໍ່ລື່ນເບິດເນາະ. ນີ້ລູກສູບເນາະ ປອກນີ້ເຮົາຂວນມາໃໝ່ນີ້ ປອກເຮົາຂວນມາໃໝ່ ເຫັນບໍ່? ມີຄວາມຫຼໍ່ລື່ນ ມີຄວາມມ່ອນ ແຕ່ລະປອກນີ້ມັນຕ້ອງໄດ້ລະດັບນີ້ເບິດເນາະ ມັນຊິຜ່ານ ໂອເຄ.